ຄົນແໜ້ນສຸດພີ່ນ້ອງເອີຍ ໄປກະຍາກ ມາກະຍາກຕອນນີ້ນະ. ໂອ້ ຂໍກັບກ່ອນພີ່ນ້ອງ ບໍ່ໄຫວ ບໍ່ໄຫວ ຄົນແໜ້ນເຫຼືອເກີນ. ມື້ນີ້ນະ ມື້ສຸດທ້າຍພີ່ນ້ອງເອີຍ. ເປັນສູດເທີໂບ. ສະບາຍດີທຸກທ່ານ ຕ້ອນຮັບສູ່ຊ່ອງເຂີຍພວນ Channel ພີ່ນ້ອງ. ມື້ນີ້ເປັນມື້ສຸດທ້າຍ ວັນສຸດທ້າຍແລ້ວພີ່ນ້ອງນີ້. ຕອນນີ້ປະມານ 5 ໂມງແລງແລ້ວພີ່ນ້ອງເດີ. ຖືວ່າບັນຍາກາດນີ້ກໍເລີ່ມຄຶກຄື້ນຄຶກຄັກກັນແລ້ວພີ່ນ້ອງເນາະ. ຜູ້ຄົນກໍກຳລັງຫຼັ່ງໄຫຼເຂົ້າມາເນາະມື້ນີ້ ເພາະວ່າເປັນມື້ສຸດທ້າຍກັນແລ້ວພີ່ນ້ອງເອີຍນີ້. ຜູ້ເຂົ້າຜູ້ອອກ ຜູ້ໄປຜູ້ມາພີ່ນ້ອງ. ແລະນີ້ກໍຈະເປັນບັນຍາກາດໂດຍລວມເນາະ ດ້ານໜ້າພະທາດຫຼວງວຽງຈັນພີ່ນ້ອງ. ສຳລັບປີນີ້ຖືວ່າເປັນປີພິເສດປີໜຶ່ງເນາະ ທີ່ມີຜູ້ຄົນຫຼັ່ງໄຫຼເຂົ້າມາ ບໍ່ວ່າຈະເປັນຜູ້ຄົນທີ່ຢູ່ໃນນະຄອນຫຼວງວຽງຈັນ ແລະກໍຕ່າງແຂວງເນາະ ລວມໄປເຖິງຕ່າງປະເທດພີ່ນ້ອງເອີຍ ກໍເຂົ້າມາເຊັ່ນກັນ. ຕອນນີ້ບັນຍາກາດຄຶກຄັກຫຼາຍ ໃຜທີ່ບໍ່ໄດ້ມາກໍຖືວ່າພາດເດີພີ່ນ້ອງເດີ ເພາະວ່າມື້ນີ້ເນາະ ເປັນມື້ສຸດທ້າຍພີ່ນ້ອງເອີຍ ຄືເບິດແລ້ວເບິດເລີຍເນາະມື້ນີ້ເນາະ. ນີ້ບັນຍາກາດຄຶກຄັກແຮງພີ່ນ້ອງເອີຍເນາະ. ເບື້ອງຂວາມືນີ້ຈະເປັນວັດທາດຫຼວງໃຕ້ພີ່ນ້ອງ ແລ້ວກະເບື້ອງຊ້າຍມືເນາະ ຈະເປັນວັດທາດຫຼວງເໜືອພີ່ນ້ອງ ແລະດ້ານໜ້ານັ້ນຈະເປັນອົງພະທາດຫຼວງພີ່ນ້ອງເອີຍ. ຍິ່ງໃຫຍ່ອະລັງການເນາະ. ຜູ້ໃດທີ່ເອົາລູກເຕົ້າລູກນ້ອຍມານີ້ ແນະນຳເດີພີ່ນ້ອງເດີ ໃຫ້ເອົາບິກເອົາເຈ້ຍເນາະ ຂຽນຊື່ ຂຽນເບີໂທພໍ່ແມ່ ຫຼືວ່າຍາດພີ່ນ້ອງຕິດໄວ້ກັບຕົນໂຕລູກຂອງທ່ານເນາະ. ເພາະວ່າຖ້າວ່າມີການພັດຫຼົງກັນເນາະ ຈະມີເຈົ້າໜ້າທີ່ເພິ່ນຈະກວດຄົ້ນໂຕເດັກນ້ອຍເນາະ ແລ້ວເພິ່ນຈະຕິດຕໍ່ຫາເດີພີ່ນ້ອງເດີ. ເພາະຜູ້ຄົນນີ້ຫຼາຍເລີຍ ຂະໜາດຍັງບໍ່ທັນຮອດຮອບດຶກນີ້ພີ່ນ້ອງ ຄົນຈະສ່ຳນີ້ເນາະ. ຄັນ 9 ໂມງ 10 ໂມງກາງຄືນນີ້ ບອກເລີຍຕ້ອງໄດ້ບຽດກັນເຂົ້າແທ້ພີ່ນ້ອງເອີຍເນາະ. ຖືວ່າບັນຍາກາດຄຶກຄັກແຮງ ສຳລັບບຸນນະມັດສະການພະທາດຫຼວງວຽງຈັນປີນີ້. ສຳລັບປີ້ລົດປີນີ້ເນາະ ຕາມທີ່ເພິ່ນແຈ້ງການນະພີ່ນ້ອງເນາະ ສຳລັບລົດຈັກແມ່ນ 10,000 ກີບ 15,000 ກີບເບາະ. ແຕ່ວ່າມື້ນີ້ມື້ສຸດທ້າຍນີ້ໜ້າຈະບໍ່ໄດ້ລະ ລາຄານີ້ພີ່ນ້ອງນະ ເພາະວ່າທຸກປີມັນຈະເປັນແບບຊີ້ຄືກັນເບິດເລີຍພີ່ນ້ອງເອີຍເນາະ. ອັນນີ້ກໍຈະເປັນບັນຍາກາດ ມື້ນີ້ກໍອີກເປັນມື້ສຸດທ້າຍ ກໍຈະມີການວຽນທຽນເດີພີ່ນ້ອງເດີ ມີການວຽນທຽນເນາະ ປະມານ 9 ໂມງແລງນີ້ແຫຼະພີ່ນ້ອງ ຈະມີການວຽນທຽນເນາະ. ເພາະວ່າຕອນເຊົ້ານີ້ເນາະ ຕອນເຊົ້າວັນທີ 5 ເນາະ ກໍຈະມີການໃສ່ບາດເນາະ ໃສ່ບາດເປັນທີ່ຮຽບຮ້ອຍ. ຫຼັງຈາກໃສ່ບາດແລ້ວ ຕອນແລງກໍຈະມີການວຽນທຽນ. ຖືວ່າມື້ອື່ນເນາະ ກໍເລີ່ມປິດເປັນທາງການເນາະ ມື້ອື່ນ. ບັນດາບູດເນາະ ຮ້ານຕ່າງໆ ບໍລິສັດຕ່າງໆ ທີ່ເຂົ້າມາຈຳໜ່າຍໃນນະຄອນຫຼວງນີ້ ກໍຖືບອກວ່າຄຶກຄັກພີ່ນ້ອງເອີຍ. ຜູ້ຄົນຈັບຈ່າຍໃຊ້ສອຍກັນແບບຄຶກຄັກກັນເລີຍປີນີ້ນະ ນະ. ແລະນີ້ກໍຈະເປັນອົງພະທາດຫຼວງພີ່ນ້ອງ. ດຽວພາທຸກຄົນເຂົ້າມາໃກ້ໆ ພີ່ນ້ອງ ດ້ານໜ້ານະ ດ້ານໜ້າຂອງອົງພະທາດ. ແລະນີ້ຈະເປັນຮູບປັ້ນເນາະ ພະເຈົ້າເສດຖາທິລາດນະພີ່ນ້ອງ. ແລະນີ້ກໍຈະເປັນອົງພະທາດຫຼວງວຽງຈັນ. ຜູ້ໃດທີ່ຢາກເຂົ້າໄປດ້ານໃນຕົວພະທາດເນາະ ແນະນຳເດີ ສຳລັບເອື້ອຍນ້ອງຍິງ ເພດຍິງຕ້ອງນຸ່ງສິ້ນເດີພີ່ນ້ອງເດີເນາະ. ສຳລັບເພດຊາຍເຮົາກໍຕ້ອງນຸ່ງໂສ້ງເນາະ ໂສ້ງຂາຍາວເດີພີ່ນ້ອງເດີ. ຂາສັ້ນຂາກາງ ເພິ່ນຈະບໍ່ໃຫ້ເຂົ້າເດີພີ່ນ້ອງ. ໃຜທີ່ຈະເຂົ້າໄປຕ້ອງຂາຍາວ ຕ້ອງນຸ່ງຂາຍາວເທົ່ານັ້ນເດີພີ່ນ້ອງເດີ. ເພິ່ນຈະມີຊຸດໃຫ້ເຊົ່າພ້ອມພີ່ນ້ອງເນາະ. ໃຜຈະເຂົ້າໄປ ເພິ່ນຈະມີຊຸດໃຫ້ເຊົ່າ. ມາຈາກ ແຂວງວຽງຈັນ ໂມທະນາຖວາຍເປັນປັດໄຈ 100,000 ດຽວເຮົາຈະເຂົ້າໄປດ້ານໃນນຳກັນພີ່ນ້ອງ. ແລ້ວຕອນນີ້ເພິ່ນເປີດປະຕູແລ້ວເດີພີ່ນ້ອງນີ້ ກຳລັງລຸມເຂົ້າພີ່ນ້ອງເອີຍ. ໂອ້ ຜູ້ຄົນນະແໜ້ນແຮງພີ່ນ້ອງ ເບິ່ງນີ້ ຫຼືວ່າສິ່ງທີ່ເຮົາ ຈະເປັນບັນຍາກາດລວມໆ ສຳລັບການເຂົ້າພີ່ນ້ອງເອີຍ. ແລະກໍຄືເຮົາຊ້ຳ ຄົນແໜ້ນແຮງພີ່ນ້ອງເອີຍ. ຄວາມສຳຄັນ ຄວາມໝາຍຂອງການວຽນທຽນ ຕອນນີ້ເຮົາກຳລັງຈະເຂົ້າໄປດ້ານໃນ ເພີ່ມອີກ ຄັນມີເວລາ. ອົງພະທາດເພິ່ນເລີ່ມເປີດໃຫ້ເຂົ້າແລ້ວ. ການຈູດບັ້ງໄຟບູຊາອົງພະທາດຫຼວງ ອີກພິທີການໜຶ່ງໃນການບູຊາເນາະ ເປັນ ຜູ້ຄົນນີ້ຖືວ່າແໜ້ນແຮງຫຼາຍເນາະ ດ້ວຍວັດຖຸສິ່ງຂອງ ຄັນທະລົດ ຂອງຫອມ ດອກໄມ້ ທູບທຽນ ດັ່ງທີ່ກ່າວໄປເນາະ ທີປານິ ທູປານິ ບຸບພາວະຣານິ ການບູຊາທູບ ບູຊາທຽນ ມາພີ່ນ້ອງ ເຂົ້າໄປດ້ານໃນນຳກັນເລີຍ ຕໍ່ພະລັດຕະນະໄຕ ຕໍ່ອົງພະທາດຫຼວງ ແລະ ພວກເຮົາຈະໄດ້ຊົມບັ້ງໄຟບູຊາເນາະ ບູຊາອົງພະທາດຫຼວງ ບູຊາປູຊະນີຍະສະຖານ. ບັນຍາກາດນີ້ຄຶກຄື້ນແຮງພີ່ນ້ອງເອີຍ. ໂອ້ ຜູ້ຄົນນີ້ແໜ້ນອີ່ຫຼີ. ບູຊາສິ່ງສັກສິດທັງຫຼາຍ ອົງປູ່ມະຫາທາດ ເທບພັນປີເນາະ ທີ່ຮັກສາ ປູ່ຍ່ານາຄະລາດທອງຄຳ. ເບິ່ງເອົາຜູ້ຄົນນະພີ່ນ້ອງ ຮັກສາທັງຈະຕຸລະທິດຂອງ ຫຼາຍອີ່ຫຼີ ແໜ້ນອີ່ຫຼີ ແລະ ພະຍາທັງສີ່ ປຸລິມັດສະເໝງ ທັກຂິນະສະເໝງເນາະ ປັດສິມມັດສະເໝງ ອຸດຕະລັດສະເໝງເນາະ. ຕອນນີ້ກຳລັງເຂົ້າ ເພາະວ່າຈະມີທັງເຈົ້າໜ້າທີ່ເພິ່ນກຳລັງປ່ອຍໃຫ້ຜູ້ຄົນເຂົ້າໄປດ້ານໃນພີ່ນ້ອງເນາະ. ເພາະວ່າຖ້າເຂົ້າບາດດຽວນີ້ຊິບໍ່ມີບ່ອນຢືນ ບໍ່ຊິມີບ່ອນວຽນທຽນພີ່ນ້ອງ. ເພິ່ນຕ້ອງໄດ້ຈັດເຂົ້າເປັນຊຸດເປັນຊຸດນະພີ່ນ້ອງ. ມາບອກເດີ ເຈົ້າໜ້າທີ່ກໍໄດ້ເບິ່ງ ແຕ່ວ່າແນະນຳຕື່ມເດີ ສຳລັບບັນດາອ້າຍນ້ອງຍິງເຮົາຕ້ອງນຸ່ງສິ້ນເດີ ສຳລັບທ່ານຊາຍເຮົາແມ່ນຕ້ອງນຸ່ງສົ້ງຂາຍາວ. ນີ້ ໃຫ້ໂອກາດ ຜູ້ຄົນນີ້ ໂອ້ ແໜ້ນແຮງ ບໍ່ທັນໄດ້ວຽນ ບໍ່ທັນໄດ້ເຂົ້າມາ ທີ່ວ່າເຈົ້າໜ້າທີ່ເພິ່ນກັ້ນປະຕູໄວ້ ເພື່ອບໍ່ໃຫ້ມວນຊົນອໍອັ່ງກັນຢູ່ພາຍໃນກົມມະເລນພະທາດຫຼວງ ເນື່ອງຈາກວ່າພື້ນທີ່ເຮົາມີຈຳນວນຈຳກັດ ແໜ້ນຄັກພີ່ນ້ອງ ມີພື້ນທີ່ຈຳກັດ ບໍລິມາດຂອງການບັນຈຸເນາະ ກໍມີໜ້ອຍເນາະ. ເຈົ້າໜ້າທີ່ເພິ່ນກໍກັ່ນກອງຮຽບຮ້ອຍແລ້ວ ແລ້ວກໍຄອຍລະບາຍມວນຊົນເຂົ້າມາ ລະບາຍອອກໄປເນາະ. ຊົມຢູ່ນອກກໍໄດ້ເດີ ຊົມຢູ່ແຖວລານພະເຈົ້າໄຊຍະເສດຖາ ຈະໄດ້ເນາະ ຈະເຫັນດີແຖວເບື້ອງໜ້າ ແຖວເບື້ອງອັນສະໜາມຫຼວງ. ສຳລັບອອກຕົນຍາດໂຍມຈະໂມທະນາຈະຕຸປັດໄຈປະກອບສ່ວນໃນການນ້ອມບູຊາຄຸນອົງພະທາດຫຼວງ ບຳເພັນບາລະມີທານ ກໍໄປຂຽນລົງຊື່ລາຍຊື່ລາຍນາມເອົາໄວ້ເດີ. ຊ່ວງນີ້ທາງໂຄສົກເພິ່ນບໍ່ທັນໄດ້ປະຊາສຳພັນ ແລະນີ້ກໍຈະເປັນເຈົ້າໜ້າທີ່ເພິ່ນທີ່ເພິ່ນລະບາຍເຂົ້າ ໃຫ້ສຳເລັດເສັດສິ້ນແລ້ວ ເພິ່ນຈະໂຄສະນາປະຊາສຳພັນຕໍ່. ທ່ານໃດອອກຕົນຍາດໂຍມ ພີ່ປ້ານ້າອາ ລູກໆຫຼານໆ ການນຳພັກລັດ ອອກຕົນຍາດໂຍມທ່ານໃດ ທັງພາຍໃນຕ່າງປະເທດ ສົນໃຈຢາກໄປໂມທະນາຈະຕຸປັດໄຈເພື່ອປະກອບສ່ວນເນາະ ນ້ອມບູຊາຄຸນ ແລະ ບຳເພັນບາລະມີທານ ກໍຂໍຈະເລີນພອນເຊີນ ແລະ ອາລາທະນານິມົນໄດ້. ພະສົງກໍໂມທະນາໄດ້ເດີຂ້ານ້ອຍເດີ. ບິນທະບາດໄດ້ມື້ເຊົ້າກໍໂມທະນາແດ່ຂ້ານ້ອຍ. ແໜ້ນສຸດພີ່ນ້ອງ ແໜ້ນສຸດ ຫຼາຍ. ກະເປົາເຮຍ ກະເປົາຢ່າງນ້ອຍນີ້ບໍ່ກ້າຂາຍເດີນີ້ເດີ. ຜູ້ໃດເຮັດກະເປົາ ກະເປົາຫຼຽນເຮຍມາເອົາເດີ. ປ່ຽນເຄື່ອງຕະຫຼອດນະ ຢູ່ທາດຫຼວງນີ້. ຜ້າໄໝ ຜ້າໄໝສີຟ້າອ່ອນ ກະເປົາຫຼຽນເນາະ ກະເປົາຫຼຽນເດີນີ້ເດີ. ມາເດີ ກະເປົາເປົ່າຄືຊິບໍ່ສົນໃຈປານໃດດອກ ປະມານ ເອົາຈາກນັ້ນໄປນີ້ ແລະຕອນນີ້ເຮົາກໍເຂົ້າມາດ້ານໃນອົງພະທາດແລ້ວພີ່ນ້ອງ. ມາປະສານງານເອົານຳຄູອາຈານຢູ່ເບື້ອງສະຫະບູລີຂອງການໂຄສະນາປະຊາສຳພັນ ມີຄູອາຈານມາສົ່ງອົງສາມະເນນເນາະ ໂມທະນາ. ຈະມີເຈົ້າໜ້າທີ່ເພິ່ນແນະນຳເນາະ ຖ້າຜູ້ໃດເຂົ້າມາແລ້ວຕ້ອງໄດ້ລ້ຽວຊ້າຍເຂົ້າມາເດີພີ່ນ້ອງເດີ. ສຳລັບອອກແມ່ນຕ້ອງອອກດ້ານຫຼັງພີ່ນ້ອງ. ຈຸດນີ້ຈະເປັນດ້ານເຂົ້າລູກດຽວເດີພີ່ນ້ອງເດີ ເພາະວ່າແໜ້ນແຮງ ເພິ່ນຕ້ອງໄດ້ຈັດເປັນລະບົບລະບຽບ ບໍລິຈາກນະ ອະໄວຍະວະ ຄືບໍລິຈາກເລືອດເນາະ. ທານະປະລະມັດຖະບາລະມີ ບຳເພັນພຽນບາລະມີທານດ້ວຍການໃຫ້ຊີວິດ ຜູ້ໃດຢາກໄດ້ເອົາໃຫ້ເລີຍ. ແລະນີ້ກໍຈະເປັນບັນຍາກາດການວຽນ. ຮະ ບໍ່ບອກຊື່ ເອົາອາຈານວຽງສັກເອົາໄປແດ່ຂ້ານ້ອຍ ເພິ່ນບໍ່ບອກຊື່ ເພິ່ນໂມທະນາ 100,000 ກີບ ເຫັນບໍ່? ຄັນຂ້ານ້ອຍບໍ່ເວົ້າ ຍັງບໍ່ໄດ້ໄດ໋ນີ້ໄດ໋. ເອົາເອງ ແມ່ນບໍ່? ເອົາເອງບໍ່? ເອົາ ເວົ້າເລື່ອງບັ້ງໄຟສາກັນໜ້ອຍ. ບໍ່ໄດ້. ການນຳເພິ່ນລໍຖ້າຢູ່ເດີ ຄະນະກຳມະການເຈົ້າໜ້າທີ່ ຕຽມພ້ອມແລ້ວບໍ່ບັ້ງໄຟ? ໄປນີ້ກວ່າບາດໜຶ່ງ. ທັງເຈົ້າໜ້າທີ່ດູແລຄວາມປອດໄພຮຽບຮ້ອຍ ທັງ ອັນນີ້ກໍຈະເປັນດ້ານໜ້າອົງພະທາດນະພີ່ນ້ອງ. ປກສ ນະ ຕຽມພ້ອມແລ້ວບໍ່? ການນຳເພິ່ນລໍຖ້າເບິ່ງ ລໍຖ້າ. ດຽວເຮົາຈະຄ່ອຍເດີນທາງໄປເດີພີ່ນ້ອງເດີ. ອອກຈາກຕີນທາດເດີ ຂະຫຍັບອອກໄກໆ ມາເບື້ອງ ຫຍັບມາເຂົ້າທາງເບື້ອງກົມມາຮຽນ. ເຂົ້າມາທາງເບື້ອງກົມມະທຽນເດີ ຢ່າໄປຢືນຢູ່ໃກ້ໆຊີ້ນທາດ ເພາະວ່າຢ້ານບໍ່ປອດໄພ. ອາຈານສາທິດ ຊົນທະພອນ ວັດໜອງໜ່ຽງ ໂມທະນາ 200,000 ກີບ. ພະອາຈານແອ ວັດໜອງສຸພາບ ໂມທະນາ 200,000 ກີບ. ສາທຸ ສາທຸ ໂມທະນາຕະຫຼອດ ຂໍຂອບໃຈຫຼາຍໆ ຂໍໃຫ້ພະອາຈານໝັ້ນຄົງໃນບໍວອນພຸດທະສາສະໜາ ແລະນີ້ກໍຈະເປັນບັນຍາກາດເດີພີ່ນ້ອງເດີ ນີ້ ບັນຍາກາດຂອງມື້ວຽນທຽນ. ຂໍເດີ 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 ສາມໂຕ ສີ່ໂຕເດີ ຂ້ານ້ອຍເດີ. ບໍ່ວ່າຊິວ່າຂໍໃຫ້ຜົວຂ້ານ້ອຍມາເດີນະ ຈະຊິຂໍຫຼາຍ ຈັກເພິ່ນຊິໃຫ້ຜູ້ໃດເນາະ ເພາະອັນນັ້ນ ຜູ້ໃຫຍ່ເຮົານີ້ກໍໄດ້. ເອົາ ຂໍໄປໂລດ ອອກຕົນໂຍມ ແຕ່ວ່າຕອນນີ້ລະວັງກ່ອນ ຂະຫຍັບອອກມາກ່ອນເດີ ຜູ້ໃດຂຶ້ນເທິງຫໍໄຫວ້ ເຈົ້າໜ້າທີ່ແນະນຳແດ່. ຕອນນີ້ກໍຜູ້ຄົນກຳລັງເຂົ້າມາພີ່ນ້ອງເອີຍ ຫຼັ່ງໄຫຼເຂົ້າມາແໜ້ນແຮງ. ຄັນບໍ່ທັນພໍໃຈ ຕ້ອງຄ່ອຍຂຶ້ນໄປຂໍອີກຈັກໜ່ອຍ. ເປັນຄັ້ງແລກເນາະພີ່ນ້ອງ ທີ່ໄດ້ເຂົ້າມາວຽນທຽນ. ໂອ້ ເອົາ ເວລາ 19 ໂມງ 30 ນາທີ ຈະຈູດບັ້ງໄຟບູຊາ ມີບັ້ງໄຟຊ້າງ ບັ້ງໄຟມ້າ ບັ້ງໄຟຕະໄລກັນ ເພິ່ນຈະຈູດບູຊາ ແລ້ວກໍບັ້ງພຸພ້ອມ. ຍັງເຫຼືອ 1 ນາທີເທົ່ານັ້ນ ອອກມາເດີ ອອກມາເດີ ຫຍັບອອກຈາກຕີນພະທາດເດີ. 19 ໂມງ 30 ເພິ່ນຈະໄດ້ສົ່ງສັນຍານໄດ້ ເຈົ້າໜ້າທີ່ເພິ່ນຢືນຄຽງຂ້າງອາດຕະມາແລ້ວ ຊິສົ່ງສັນຍານ ຕຽມເດີ. ແຕ່ລະປີເຮົາກໍສະຫຼອງກັນຍິ່ງໃຫຍ່ເນາະ ອະລັງການເນາະ ງາມຫຼູຫຼາອະລັງການ ຕະການງາມຕາ ບູຊາອົງພະທາດເນາະ ພໍ່ແມ່ຄູບາອາຈານ ສິ່ງສັກສິດທັງຫຼາຍ ເພິ່ນກໍຊິໄດ້ຕື່ນສະຫວັນໂມທະນາ ເພິ່ນ ບູລະພະກະສັດ ວີລະກະສັດ ວີລະຊົນ ບູລະພະການ ເອົາເດີ. ຫ້າ ສີ່ ສາມ ສອງ ໜຶ່ງ ເຊີນ. ໃຈເຢັນ ໃຈເຢັນຂ້ານ້ອຍ ແຕ່ມັນຕິດຄືໄຟແຊັກໂລດກໍບໍ່ໄດ້ແລ້ວອາຈານ. ອັນນີ້ຈະເປັນບັນຍາກາດໂດຍລວມເດີພີ່ນ້ອງເດີ. ພີ່ນ້ອງ ແມ່ນ ເພິ່ນຈະຈຸດບັ້ງກະພຸ ເຮົາວຽນທຽນ ບູຊາທູບ ບູຊາທຽນ ບູຊາດອກໄມ້ ຕອນນີ້ບູຊາດ້ວຍບັ້ງໄຟ ມີບັ້ງໄຟຊ້າງ ບັ້ງໄຟມ້າເນາະ ແລ້ວກະບັ້ງໄຟ ບັ້ງພຸເນາະ ຂຶ້ນເປັນສີສັນ ເພິ່ນຊິຈູດເປັນໄລຍະໄລຍະໄປເນາະ. ຕຽມຜ້າປິດປາກແດ່ເດີ ປິດດັງແດ່ເດີພີ່ນ້ອງ. ເພິ່ນ ຄວາມງາມຂອງແສງສີສຽງ ມັນກະມີອັນຕະລາຍພ້ອມເນາະ. ເອີ້ນວ່າ more beautiful more dangerous ຍິ່ງສວຍກໍຍິ່ງອັນຕະລາຍ. ໂອ້ຍ ຈະແມ່ນສາດ ດອກໄຟຈົບງາມ ແຕ່ວ່າມັນມີຄວັນມົນລະພິດເດີ ອັດດັງແດ່. ເພິ່ນຊິຄ່ອຍຈູດໄປດອກ ຊົມຢູ່ນີ້ລະ ຈົນຮອດ 9 ໂມງ 10 ໂມງພຸ້ນລະ. ຊົມແລ້ວກໍຢ່າລືມມາໂມທະນາເດີ ຈະຕຸປັດໄຈ ປະກອບສ່ວນໃນງານແຕ່ລະປີ ຈະຕຸປັດໄຈບັນດາທ່ານທັງຫຼາຍໂມທະນາ ຄົນລະເລັກລະໜ້ອຍ ຄົນລະອັນລະພັນ ຈະນຳໄປເສີມສ້າງເນາະ ສ້າງສາພັດທະນາປະເທດຊາດ ວັດວາອາຮາມ ໃຫ້ຮຸ່ງເຮືອງໃນວຽກສຸຂະພາບ ໃຫ້ຊ່ວຍເຫຼືອສັງຄົມສົງເຄາະອີກເນາະ ເປັນໂລກໄພ ເປັນໄພເນາະ ມໍລະນະໄພເນາະ ໂລກໄພໄຂ້ເຈັບທັງຫຼາຍເນາະ ຄູບາອາຈານກໍໄປຊ່ວຍ. ນີ້ພີ່ນ້ອງ ເພິ່ນກຳລັງຈູດເດີພີ່ນ້ອງເດີ. ເປັນດັ່ງແນ່ ຄັນວ່າບໍ່ຮູ້ສຶກບໍ່ປອດໄພກໍອອກໄປຊົມຢູ່ເບື້ອງນອກເນາະ ລານດ້ານໜ້າຂອງ ເບື້ອງຫຼັງຂອງເຮືອນສະຖາ. າເດີ ຢ່າໄປໃກ້ສິ່ງຕ່າງໆເດີ. ຄວາມສົວຍງາມກັບຄວາມອັນຕະລາຍກໍມີພ້ອມ ອັນຕະລາຍທາງລົມຫາຍໃຈ ອັນຕະລາຍທາງໄຟເດີ ສະເກັດໄຟເນາະ ໃຫ້ລະມັດລະວັງເອົາເນາະ. ການວຽນທຽນ ການບູຊາຄຸນເນາະ ປູຊະນີຍະສະຖານ ປູຊະນີຍະວັດຖຸເນາະ ສິ່ງທັງຫຼາຍ ມີເລີ່ມຕົ້ນຈາກເປັນຊາວອິນເດຍເນາະ ຊາວອິນເດຍ ຊາວສັກກະຍະເນາະ ເວລາເພິ່ນສັດທາຕໍ່ພະພຸດທະເຈົ້ານີ້ ເພິ່ນສ່ວນນອກຈາກເພິ່ນຊິມາກາບອັນຕີນຂອງພະພຸດທະເຈົ້າເນາະ ກາບພະບາດຂອງອົງສົມເດັດພະສຳມາສຳພຸດທະເຈົ້າ ເພິ່ນກໍວຽນອ້ອມພະພຸດທະເຈົ້ານະ. ອັນນີ້ຄືທີ່ມາໃນຂອງວຽນທຽນນັ້ນແມ່ອອກເນາະ ການນຳພາກລັດເຮົາ ບໍ່ແມ່ນວ່າຊິເກີດຂຶ້ນປະຍຸກເອົາໃນປະເທດລາວເຮົາປັດຈຸບັນ ບໍ່ແມ່ນເນາະ. ເຈດີ ພະທາດ